3 hours later. ສະບາຍດີທຸກໆຄົນ, ມື້ນີ້ເຮົາຈະມາຮຽນຮູ້ກ່ຽວກັບການໃສ່ຂອບເອກະສານ. ເຊິ່ງການໃສ່ຂອບເອກະສານ ສ່ວນຫຼາຍຈະໃສ່ຢູ່ໃນໜ້າປົກບົດລາຍງານ, ໜ້າປົກບົດຈົບຊັ້ນຕ່າງໆ, ເຊິ່ງມີວິທີການໃສ່ແນວໃດນັ້ນ ເຮົາມາເບິ່ງນຳກັນເລີຍ. ຂັ້ນຕອນທຳອິດໃຫ້ເຮົາຄລິກໃສ່ຫົວຂໍ້ດີໄຊ ໃຫ້ມາເລືອກຄຳວ່າ Page Borders. ໂອເຄ ຈະມີໜ້າຕ່າງ Borders and Shading. ຖ້າເຮົາຢາກໃຫ້ມັນເປັນບລັອກ ກໍຄລິກໃສ່ບ່ອນບລັອກ. ກໍລະນີທີ່ເຮົາຕ້ອງການໃສ່ເສັ້ນຂອບຊື່ໆ ແຕ່ບໍ່ຕ້ອງການລວດລາຍອັນອື່ນ, ເຊິ່ງວ່າຫົວຂໍ້ Box ນີ້ກໍຈະມີເສັ້ນຂອບໃຫ້ເລືອກຫຼາຍແບບເລີຍ, ເຮົາສາມາດເລືອກໄດ້ບ່ອນນີ້ເລີຍ. ບ່ອນນີ້ກໍມີໃຫ້ເລືອກວ່າມັກເສັ້ນຂອບປະມານໃດ. ສົມມຸດເຮົາລອງເອົາເປັນສາມ. A few minutes later. ຖ້າເຮົາຢາກໃສ່ຂອບກະດາດເປັນລວດລາຍຕ່າງໆ ໃຫ້ມາເບິ່ງທີ່ຫົວຂໍ້ Art ຈະມີລວດລາຍໃຫ້ເຮົາເລືອກຫຼາຍແບບເລີຍ. ເຮົາກໍສາມາດເລືອກໄດ້ຕາມຄວາມຕ້ອງການຂອງເຮົາ. ຍົກຕົວຢ່າງ ຊາກມັກໂຕນີ້. ຫຼັງຈາກທີ່ເຮົາເລືອກແລ້ວ ເຮົາສາມາດປັບຄ່າເພີ່ມເຕີມໄດ້. ລອງຄລິກເບິ່ງພວກນີ້. ນອກຈາກນີ້ແລ້ວຍັງສາມາດເລືອກສີ. ມາເບິ່ງທີ່ຫົວຂໍ້ Color ຄລິກລົງມາ. ເຮົາມັກສີໃດ ຫຼືວ່າສີໃດເໝາະສົມກັບເອກະສານ ສາມາດເລືອກບ່ອນນີ້ໄດ້ເດີ້. ອັນນີ້ແມ່ນ Automatic ແມ່ນລະບົບເລືອກໃຫ້ແລ້ວ. ຖ້າມັກແລ້ວກໍບໍ່ປ່ຽນກໍໄດ້. ຕໍ່ມາແມ່ນເຮົາສາມາດປັບຂະໜາດຂອບກະດາດໄດ້ນຳ. ຕອນນີ້ແມ່ນ 18 ເຮົາສາມາດປັບໃຫ້ມັນໃຫຍ່ຂຶ້ນກໍໄດ້. ແລະສຸດທ້າຍແມ່ນ Apply to ໝາຍຄວາມວ່າຈະຕັ້ງໃສ່ເອກະສານເຮົາແນວໃດ. ມັນຈະມີໃຫ້ເລືອກເນາະ, ຈະຕັ້ງທັງໝົດເອກະສານບໍ ຫຼືວ່າຈະຕັ້ງພຽງໜ້າເຈ້ຍດຽວ This section. ໂອເຄໄປ. ເຮົາກໍຈະໄດ້ຂອບເຈ້ຍທີ່ສວຍງາມໃສ່ເອກະສານຂອງເຮົາແລ້ວ. ແຕ່ວ່າກໍລະນີຖ້າເຮົາເຮັດປຶ້ມບົດລາຍງານ, ກະດາດທາງຊ້າຍມືເວລາເອົາສະກອດໜີບ ອາດຈະຖືກເຕັງເນື້ອຫາ ຫຼືວ່າຂອບເຈ້ຍໂຕນີ້ໄດ້. ເຮົາຈະມາແນະນຳວິທີທີ່ຢາກໃຫ້ຂອບ ຫຼື ຕົວໜັງສືນີ້ຫຍັບເຂົ້າໄປທາງຂວາອີກໜ້ອຍໜຶ່ງ, ມັນຈຶ່ງເບິ່ງສວຍງາມເວລາໜີບ. ມາທີ່ບ່ອນເກົ່າ Page Borders. ຫຼັງຈາກນັ້ນໃຫ້ມາຄລິກທີ່ Option. ໃຫ້ມາເບິ່ງທີ່ຫົວຂໍ້ Measure From ປ່ຽນຈາກ Edge of Page ມາເປັນ Text ເພື່ອໃຫ້ມັນປັບອັດຕະໂນມັດເລີຍ. ກົດໂອເຄ ແລ້ວກົດໂອເຄອີກເທື່ອໜຶ່ງ. ແລ້ວເຮົາສາມາດປ່ຽນໜ້າມັນໄດ້ວ່າ ເບື້ອງຊ້າຍເທົ່າໃດ, ເບື້ອງຂວາເທົ່າໃດ, ທາງເທິງເທົ່າໃດ, ທາງລຸ່ມເທົ່າໃດ. ໃຫ້ມາຄລິກທີ່ Layout. ຫຼັງຈາກນັ້ນໃຫ້ເລືອກທີ່ Page Setup. ໂຕນີ້ແມ່ນໜ້າເຈ້ຍປັດຈຸບັນ ຈະມີທາງເທິງແມ່ນ 2.54 ຊັງຕີແມັດ, ທາງຊ້າຍແມ່ນ 2.54 ຊັງຕີແມັດຄືກັນ, ທາງລຸ່ມແມ່ນ 2.54 ຊັງຕີແມັດ ແລ້ວກະທາງຂວາ 2.54 ຊັງຕີແມັດ. ເຮົາຢາກຫຍັບໃຫ້ມັນໄປທາງຂວາແມ່ນບໍ່? ສະນັ້ນເຮົາຈະມາປ່ຽນບ່ອນ Left ນີ້ ເອົາປະມານເປັນ 3.54 3.54 ແລ້ວ Bottom ເຮົາກໍຊິເອົາ 2.54 ແລ້ວຕົວນີ້ເຮົາຈະເອົາເປັນສອງເບິ່ງ. ແລ້ວເຮົາລອງກົດໂອເຄເບິ່ງວ່າເອກະສານຂອງເຮົາຈະເປັນແນວໃດ. ເຊິ່ງເຮົາເຮັດເປັນປຶ້ມ ເວລາໜີບກໍຄືຈະບໍ່ເຕັງກັບຂອບເຈ້ຍ ແລະ ເນື້ອຫາເນາະ. ເພື່ອນໆກໍລອງເອົາໄປປັບເບິ່ງຕາມຄວາມເໝາະສົມເບິ່ງເດີ້. ຍອດມາກ. ໂອເຄ ສຳລັບຄລິບນີ້ກໍປະມານນີ້ເນາະ. ຖ້າເຫັນວ່າຄລິບນີ້ມີປະໂຫຍດກໍຝາກກົດໄລ, ກົດແຊ ແລະ ກົດ Subscribe ເພື່ອເປັນກຳລັງໃຈໃນການເຮັດຄລິບຄັ້ງຕໍ່ໄປ. ຂອບໃຈທຸກຄົນທີ່ເຂົ້າມາຮັບຊົມ. ສະບາຍດີ.